ວັນທີ 17 ມີນາ 2025 ນີ້, ກົມຄວບຄຸມພະຍາດຕິດຕໍ່ ກະຊວງສາທາລະນະສຸກ ໄດ້ຈັດກອງປະຊຸມປະເມີນຮ່ວມພາຍນອກກົດລະບຽບສາກົນດ້ານສາທາລະນະສຸກຄັ້ງທີ 2 ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຂົ້າຮ່ວມມີ ສາດສະດາຈານ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ດຣ. ພອນປະດິດ ສັງໄຊຍະລາດ ຫົວໜ້າກົມຄຸ້ມຄອງພະຍາດຕິດຕໍ່ ກະຊວງສາທາລະນະສຸກ, ດຣ. ທິໂມຕີ ອາມສະຕຣອງ ຜູ້ຕາງໜ້າອົງການອະນາໄມໂລກປະຈຳລາວ, ທີ່ປຶກສາອົງການອະນາໄມໂລກຂອງການປະເມີນຮ່ວມພາຍນອກ ແລະ ພາກສ່ວນກ່ຽວຂ້ອງ. ກອງປະຊຸມຄັ້ງນີ້ ຈຸດປະສົງກໍເພື່ອທົບທວນຄືນຂີດຄວາມສາມາດຂອງປະເທດໃນການຈັດຕັ້ງປະຕິບັດກົດລະບຽບສາກົນດ້ານສາທາລະນະສຸກ ໂດຍການມີສ່ວນຮ່ວມຂອງຫຼາຍຂະແໜງການຄື ນັບແຕ່ກົດລະບຽບສາກົນດ້ານສາທາລະນະສຸກໄດ້ຖືກຮັບຮອງຈາກອົງການອະນາໄມໂລກໃນປີ 2005, ບັນດາປະເທດສະມາຊິກຂອງອົງການອະນາໄມໂລກ ທີ່ເປັນຄູ່ຮ່ວມພາຄີ ໄດ້ພ້ອມກັນຈັດຕັ້ງປະຕິບັດກົດລະບຽບດັ່ງກ່າວ ເພື່ອຮັບປະກັນຄວາມໝັ້ນຄົງທາງດ້ານສຸຂະພາບ ແລະ ເປັນລະບຽບການທີ່ຮຽກຮ້ອງໃຫ້ທຸກປະເທດພາຄີພ້ອມກັນຈັດຕັ້ງປະຕິບັດ ເພື່ອກຽມຄວາມພ້ອມໃນການຮັບມືກັບການລະບາດຂອງພະຍາດ ແລະ ເຫດການສຸກເສີນດ້ານສາທາລະນະສຸກ, ໂດຍສະເພາະແມ່ນການປ້ອງກັນພະຍາດລະບາດລະຫວ່າງປະເທດ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍແມ່ນໜຶ່ງໃນປະເທດພາຄີທີ່ໄດ້ຮັບຮອງເອົາກົດລະບຽບດັ່ງກ່າວມາຈັດຕັ້ງປະຕິບັດ, ໂດຍໄດ້ມອບໃຫ້ກົມຄວບຄຸມພະຍາດຕິດຕໍ່ເປັນຈຸດປະສານງານແຫ່ງຊາດ ເພື່ອປະສານງານແລກປ່ຽນຂໍ້ມູນດ້ານການລະບາດພະຍາດ ແລະ ໄພອັນຕະລາຍດ້ານສຸຂະພາບກັບສາກົນ. ການຈັດຕັ້ງການປະເມີນໄລຍະຜ່ານມາ ແມ່ນພວກເຮົາໄດ້ຈັດຄັ້ງທຳອິດແມ່ນປີ 2017, ຄັ້ງນີ້ເປັນຄັ້ງທີ 2 ເນາະ, ຊຶ່ງພວກເຮົາຈະມາທົບທວນການຈັດຕັ້ງປະຕິບັດກົດລະບຽບສາກົນດ້ານສາທາລະນະສຸກໃນການຄວບຄຸມ, ປ້ອງກັນ ແລະກະໂຕ້ຕອບການລະບາດ ແລະ ເຫດການສຸກເສີນດ້ານສາທາລະນະສຸກ, ຊຶ່ງໄລຍະຜ່ານມາພວກເຮົາໄດ້ຮ່ວມກັນຈັດຕັ້ງປະຕິບັດກົດລະບຽບດັ່ງກ່າວ, ແຕ່ມາຄັ້ງນີ້ພວກເຮົາຈະປະເມີນວ່າພວກເຮົາຍັງມີສິ່ງທ້າທາຍ, ມີຊ່ອງວ່າງຫຍັງແດ່ ເພື່ອຊິເຮັດໃຫ້ມາດຕະການໂຕ້ຕອບເຫດການສຸກເສີນຂອງພວກເຮົາຫັ້ນມີປະສິດທິພາບຂຶ້ນ, ໂດຍສະເພາະແມ່ນການປ້ອງກັນພະຍາດພາຍໃນປະເທດ, ປ້ອງກັນພະຍາດລະຫວ່າງປະເທດ ຊິເຮັດແນວໃດບໍ່ໃຫ້ມີການແຜ່ກະຈາຍໃນວົງກວ້າງ. ສະນັ້ນແລ້ວ ກອງປະຊຸມທີ່ຈັດຂຶ້ນຢູ່ໃນຄັ້ງນີ້ແມ່ນຈັດເປັນເວລາ 5 ວັນເນາະ, ແຕ່ວັນທີ 17 ຮອດວັນທີ 21 ເພື່ອມາທົບທວນ. ຫຼັງຈາກນັ້ນແລ້ວ ເຮົາຈະເອກະພາບກັນຮັບຮອງເອົາຜົນການປະເມີນດັ່ງກ່າວ ເພື່ອມາສ້າງແຜນຈັດຕັ້ງປະຕິບັດຢູ່ໃນຂ້າງໜ້າເນາະ. ຄວາມຄາດຫວັງຂອງກອງປະຊຸມໃນຄັ້ງນີ້ ພວກເຮົາຢາກໄດ້ກໍຄືຜົນຂອງການຈັດຕັ້ງປະຕິບັດກົດລະບຽບສາກົນນີ້ວ່າ ພວກເຮົານີ້ມີຄວາມຄືບໜ້າຄືແນວໃດ, ສົມທຽບການຈັດຕັ້ງປະຕິບັດ ຫຼືວ່າການປະເມີນຢູ່ໃນປີ 2017 ຫັ້ນ ພວກເຮົາມີສິ່ງທ້າທາຍ ແລະ ມາຄັ້ງນີ້ພວກເຮົາຍັງຫຍັງທີ່ຍັງຄົງຄ້າງຢູ່, ຍັງຫຍັງທີ່ພວກເຮົາຈະຕ້ອງໄດ້ຮ່ວມກັນປັບປຸງເນາະ. ຜົນຂອງການປະເມີນດັ່ງກ່າວນີ້ຈະເປັນຂໍ້ມູນອັນສຳຄັນໃຫ້ແກ່ພວກເຮົາໃນການໄປວາງແຜນເພື່ອຮັບມືຈາກການລະບາດ ຫຼືວ່າເຫດການສຸກເສີນອາດຊິເກີດຂຶ້ນຢູ່ໃນອະນາຄົດ. ໃນການຜັນຂະຫຍາຍກົດລະບຽບສາກົນດ້ານສາທາລະນະສຸກຄັ້ງທີ 2 ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສ້າງແຜນງານແຫ່ງຊາດ 5 ປີ ດ້ານຄວາມໝັ້ນຄົງທາງດ້ານສຸຂະພາບ ເປັນແຕ່ລະໄລຍະ ທີ່ກວມເອົາທຸກຂົງເຂດວຽກງານທີ່ນອນຢູ່ໃນກົດລະບຽບດັ່ງກ່າວ, ໂດຍປະກອບມີ 19 ຂົງເຂດວິຊາການໃນການປ້ອງກັນ, ຄົ້ນຫາພະຍາດແຕ່ຫົວທີ, ການໂຕ້ຕອບການລະບາດ, ໄພຂົ່ມຂູ່ຕໍ່ສຸຂະພາບ ແລະ ເຫດການສຸກເສີນດ້ານສາທາລະນະສຸກຕ່າງໆ, ເຊິ່ງແຕ່ລະຂົງເຂດຍ່ອຍກໍໄດ້ຜັນຂະຫຍາຍສ້າງຍຸດທະສາດ ແລະ ແຜນງານລະອຽດ ເພື່ອເສີມສ້າງຂີດຄວາມສາມາດໃນຂົງເຂດວຽກງານຂອງຕົນເອງ, ເຊິ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ມີການປະເມີນຕົນເອງໃນການຈັດຕັ້ງປະຕິບັດກົດລະບຽບສາກົນ.